ມີບໍ່ແຫຼະ 11 ກໍໄດ້. ໃຫ້ມັນມີແດ່ ຕ່າງຊ່ອຍເອົາບຸນເອົາຄຸນແດ່. ນີ້ແຫຼະ ບໍ່ຕໍ່ອາຍຸແດ່ພີ່ເອີຍ ບໍ່ຕໍ່ອາຍຸແດ່. ອ່ານແລ້ວບໍ່ນີ້? ຕໍ່ອາຍຸຄົນ ເພິ່ນອ່ານແລ້ວບໍ່? ຍັງບໍ່ໄດ້ອ່ານຈິງນີ້. ໂອ້ ມາອ່ານແມ່ ອ່ານແມ່ ອ່ານແມ່. ໄປຫ້ອງໄປປານເດ້. ອ່ານຟັງແດ່ເນາະ ອ່ານໃຫ້ຟັງແດ່ ຢາກຮູ້ເດ້. ກູກໍເບຍ ກູໃຫ້ມັນຈົດສະໜອງສອງຂວດແລ້ວ. ລືມ ອ່ານແລ້ວ ເປັນແລ້ວບໍ່ອ່ານ ຈັກເຮັດຫຍັງ. ໝໍພອນຍັງເທດສູດ ອ່າແມ່ ກໍຊິວ່າໃຫ້ອ່ານໃຫ້ຟັງ ບັດຍັງບໍ່ຈັກໄດ້ ທາງພຸ້ນກໍຊື່ຜູ້ໃດ ທາງພີ້ກໍຊື່ຜູ້ໃດ. ແມ່ນ ແມ່ນ ຄວາມແລ້ວ ເມົາແຕ່ໂປ້ ໃຫ້ໄດ້ຍິນ ນ້ອງສາວເວົ້າຖືກແລ້ວ. ນັບ ອັນນີ້ໃຜແດ່ ຖາມ ທາງພຸ້ນໃຜແດ່ ທາງພີ້ໃຜແດ່. ນັບເງິນ ມັນເຂົ້າຫູຫຼາຍຄົນເດ້. ອ່ານ ອ່ານ ເອົ້າ ສົມມຸດບໍ່ໄດ້ຍິນອ່ານ ມັນບໍ່ໄດ້ເຂົ້າຫູ ບັດ ເອົ້າ ຖາມທາງພຸ້ນຈັກຄົນ ສາມຢູ່ ຈັກຜູ້ໃດ. ວ່າຊິເມືອແລ້ວເດ້ ອັນນີ້ບັດໃຄແດ່ນີ້ ພວກເມືອກໍຊິເມືອແລ້ວ ບໍ່ອ່ານ ບໍ່ອ່ານບໍ່ຂຽນ. ເວົ້າ ເວົ້າຖືກໄດ້ຈີເອີຍ ຊຽງເດີນເວົ້າ ອ່ານຕາມລະບຽບກົດໝາຍ. ນະໂມ. ໂອ້ ມັນເອກະສານ ຖ້າມີການທວງຖາມ ອາດຈະຊັດເນາະ. ກ່ອນອື່ນຂໍອະນຸຍາດບາດຄຳ ຈະຮັບຜິດຊອບຕາມລະບຽບກົດໝາຍ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ວັດທະນະຖາວອນ ໃບຢັ້ງຢືນຊື້ຂາຍດິນໃນບ້ານໂພນສະຫວ່າງ ເມືອງຈຳພອນ ແຂວງສະຫວັນນະເຂດ. ພະຍານຖືວ່ານາງສີ ອາຍຸ 29 ປີ ສັນຊາດລາວ ອາຊີບເຮັດນາ ປັດຈຸບັນຢູ່ບ້ານໂພນສະຫວ່າງ. ສອງ ນາງສູນ ອາຍຸ 26 ປີ ສັນຊາດລາວ ອາຊີບນາ ປັດຈຸບັນຢູ່ບ້ານໂພນສະຫວ່າງ. ສາມ ນາງມອນ ອາຍຸ 32 ປີ ສັນຊາດລາວ ອາຊີບນາ ປັດຈຸບັນຢູ່ບ້ານໂພນສະຫວ່າງ. ຂ້າພະເຈົ້າ ທ້າວສົມ ແລະ ທ້າວສອນ ອາຍຸ 48 ປີ ສັນຊາດລາວ ອາຊີບນາ ປັດຈຸບັນຢູ່ບ້ານໂພນສະຫວ່າງ. ເອົາກ່ອນ ເພິ່ນອ່ານກ່ອນ. ປັດຈຸບັນຢູ່ໜ່ວຍ 06 ບ້ານໂພນສະຫວ່າງ ເມືອງຈຳພອນ ແຂວງສະຫວັນນະເຂດ ໄດ້ຂາຍດິນຈຳນວນໜຶ່ງຕອນ ເນື້ອທີ່ 1 ເຮັກຕາເນາະ ກວ້າງ 54 ຍາວ 131.50 ທິດເໜືອຕິດກັບທ້າວສອນ ຍາວ 127 ແມັດຈຸດ 40 ທິດໃຕ້ຕິດກັບທາງ ຂໍໂທດເດີໂຕນີ້ ເພາະວ່າເຮົາໄດ້ຂີດແລ້ວ ຖືວ່າຍາວ 54 ທິດຕາເວັນອອກຕິດກັບທາງ ຍາວ 87 ເນາະ ທິດຕາເວັນຕົກຕິດກັບນາງສຸ ແລະ ຍາພໍ່ດາວເດີ ຖືວ່າ 131.50 ອອກຊື່ທ້າວສົມ ແລະ ທ້າວສອນໄຊ ທ້າວສອນເນາະ ຂາຍດິນພູດ ອັນຂາຍດິນປົວແມ່ເນາະ ຂາຍໃຫ້ແກ່ທ້າວກາສີ ແລະ ນາງອາດ ອາຍຸ 23 ປີ ສັນຊາດລາວ ອາຊີບເຮັດນາ ປັດຈຸບັນຢູ່ບ້ານນາໂພ ເມືອງອຸທຸມພອນ ແຂວງສະຫວັນນະເຂດ ແລະ ຈຳນວນເງິນ 150,000 ບາດ ຖືກບໍ່? ຖືກ. 150,000 ບາດ ຈ່າຍກັນຮຽບຮ້ອຍ ບໍ່ມີຄ້າງ. ແລະ ຈ່າຍກັນຮຽບຮ້ອຍແລ້ວ ເຊັນສັນຍາການຊື້ຂາຍນີ້ເປັນຕົ້ນໄປ ສິດເດັດຂາດເປັນຂອງຜູ້ຊື້ຂາດຕົວ ຜູ້ຂາຍບໍ່ມີສິດຮຽກຮ້ອງຄືນທຸກ ຜູ້ຂາຍບໍ່ມີສິດຮຽກຮ້ອງຄືນທຸກປະການໃດ. ຂ້າພະເຈົ້າຜູ້ຂາຍ ຂໍຢັ້ງຢືນວ່າດິນຕອນດັ່ງກ່າວນີ້ເປັນຂອງຂ້າພະເຈົ້າແທ້. ຫາກມີການຫຍຸ້ງຍາກເກີດຂຶ້ນຕາມພາຍຫຼັງ ຂ້າພະເຈົ້າຈະຮັບຜິດຊອບຕໍ່ລະບຽບກົດໝາຍບ້ານເມືອງທຸກປະການ. ໜັງສືສະບັບນີ້ ອັນນີ້ແກ່ສອງຝ່າຍທີ່ເຂົ້າໃຈແລ້ວ ເປັນຄວາມພຽງກັນລົງລາຍເຊັນໄວ້ນີ້ ເພື່ອເປັນຫຼັກຖານ ທີ່ບ້ານໂພນສະຫວ່າງເດີ ວັນທີ 11 ເດືອນ 8 2026 ຖືວ່າຄົບຖືກຕ້ອງ ເອກະພາບ ຈັ່ງວ່າລົງລາຍເຊັນກັນແລ້ວ. ໄປໂລດ ໄປໂລດ ເງິນນັ້ນ ຄະແນນພາເຂົ້າມາບາດນີ້. ເອົ້າ ຈັ່ງຊັ້ນຂໍລາຍເຊັນ ມາແມ່ ມາແມ່ ບໍ່ໄດ້ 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 ມາພີ້ກ່ອນ. ເຊັນຫຍັງ? ເຊັນແນວ. ເອົາ ດຶກ ເລີຍ ງວດແຮງເລີຍບໍ່? ອໍ ແລ້ວວ່າແລ້ວ ຫຍຸ້ງມາມັນໂຍນຫາກູຜູ້ດຽວມັນເຕັມທີ່ໄດ໋. ກິນເຂົ້າກັນຢູ່ເດີ. ໄປຊັ້ນນະ. ຜົງ ມາ ກົງແກ້ວ ຜົງກົງແກ້ວ ມາພີ້. ຜູ້ດຽວເຊັນກໍໄດ້ນະເຮີ້ຍ. ຮຽນເວົ້າລະບຽບ. ລະບຽບກໍຕາມລະບຽບເນາະ ຕາມລະບຽບ ບໍ່ໃຫ້ນິ່ງວ່າຜູ້ນັ້ນຜູ້ນີ້ບໍ່ໄດ້ ເຊັນຄືເຊັນໂລດ ຢ່າໄປຂັດ. ເຊັນບຸນມື້ນີ້ ໂອ້ຍ ບໍ່ມາ. ມູນມະນີ ມອນໂຈມສີຫັ້ນ. ແມ່ນບໍ່? ເອົາ ແນວນາມສະກຸນລາວ ນັ້ນໄດ໋ ໂຈມຄັກແນ່ບໍ່? ໂອ້ ໂຈມເອົາ ແມ່ລາວກໍໂຈມໄດ໋ ພໍ່ລາວກໍມອນໄດ໋. ໂຈມຫຍັງ ເວົ້າຄັກໆເນາະກີ້ນີ້. ເອົາ ມູນມະນີ ມອນໂຈມສີ ເມຍນາງສີ. ບໍ່ແມ່ນໂຕອັນອື່ນບໍ່? ຄິດວ່າບໍ່ແມ່ນໂຕຊໍຫັ້ນນະ. ບໍ່ ຄວາມຈິງໄດ໋. ອ່ະ ພໍລະ ເຖົ້າ ມອນມະນີບໍ່? ມອນໂຈມສີ ມອນໂຈມສີ. ເມຍລາວອັນໂຈມສີໄດ໋. ເອີ ມອນຊື່ພໍ່ ເອີ ຊື່ພໍ່ ໂຈມສີແມ່ ແມ່ ມູນມະນີຊື່ລາວເອງ ຊື່ລາວເອງເດີ ນາມສະກຸນໄດ້ແຕ່ຂອງແມ່.